ສະບາຍດີທ່ານລູກຄ້າ, ມື້ນີ້ແອດມິນຈະມາສອນວິທີການຕິດຕັ້ງວິນໂດດ້ວຍຕົນເອງ. ແຄ່ພຽງລູກຄ້າຊື້ຄອມຈາກຮ້ານຂອງເຮົາໄປ ຫຼືວ່າໂດຍທີ່ບໍ່ແມ່ນລູກຄ້າຂອງຂ້າພະເຈົ້າ ແລ້ວບໍ່ເຄີຍຊື້ຄອມພິວເຕີຈາກຮ້ານຂ້າພະເຈົ້າ, ຂ້າພະເຈົ້າຂໍແນະນຳເລີຍ, ຊື້ຄອມໄປປຶບ ບາງຄັ້ງເຮົາໄປໃຊ້ງານແລ້ວຄອມມີບັນຫາ ເປັນຕົ້ນເລື່ອງວິນໂດ ພວກໂປຣແກຣມຊອບແວຫຍັງຕ່າງໆ, ບລັອກນີ້ເປັນຄຳຕອບທີ່ຢູ່ໃນນີ້ໝົດເນາະ. ແຕ່ມື້ນີ້ຊື້ທັງບລັອກໄປປຶບ ເວລາຄອມມີບັນຫາ ຫຼືແກ້ໄຂດ້ວຍຕົວເອງ ກໍສາມາດຊື້ບລັອກນີ້ໄປນຳ ແລະກະຮຽນລົງວິນໂດດ້ວຍຕົວເອງກະໄດ້. ເຮົາມາເບິ່ງນຳກັນວ່າວິທີການນຳໃຊ້ ວິທີການລົງວິນໂດດ້ວຍຕົວເອງເຮັດແບບໃດ ໃນເມື່ອວ່າເຮົາຊື້ບລັອກໜ່ວຍນີ້ໄປແລ້ວ. ມາ ເຮົາມາຕິດຕາມໄປນຳກັນວ່າຊິລົງແບບໃດ ງ່າຍບໍ່ ຍາກບໍ່ ເຮົາມາເບິ່ງນຳກັນເລີຍ. ວິທີການລົງກໍງ່າຍໆ, ອັນນີ້ຄືຄອມທີ່ເຮົາຕ້ອງການລົງວິນໂດເນາະ. ກ່ອນອື່ນໝົດ ເຮົາກໍຕ້ອງໄດ້ເອົາບລັອກເນາະ, ບລັອກທີ່ເຮົາສ້າງວິນໂດໄວ້ຢູ່ໃນນີ້ ທັງໂປຣແກຣມຊອບແວແມ່ນຫຍັງຕ່າງໆ ຢູ່ໃນບລັອກນີ້ແລ້ວ ເຮົາມາເຊື່ອມຕໍ່ເນາະ. ມັນຈະມີພອດ USB ເນາະ, ປະເພດຄອມທຸກລຸ້ນມັນຈະມີ USB ຢູ່ແລ້ວ. ໃນເມື່ອເຮົາເຊື່ອມຕໍ່ບລັອກເປັນທີ່ຮຽບຮ້ອຍ ເຮົາກໍເປີດຄອມຂຶ້ນມາເລີຍເນາະ. ໜຶ່ງ ສອງ ສາມ ເຮົາກົດນີ້ປຶບເນາະ, ສັງເກດເບິ່ງໄວໆເນາະ, ເຮົາຕ້ອງໄດ້ກົດພ້ອມກັນ, ກົດນີ້ປຶບ ຕົວຢ່າງເນາະ ປຶບ ນີ້ ໃຫ້ເຮົາຮີບມາກົດຕົວນີ້ໄວ້ໂລດ. ນີ້ ຢ້ຳໆນີ້ຫຼາຍໆເທື່ອເນາະ, ປັບໆໆໆ ແຕ່ຕ້ອງກົດໃຫ້ມັນໄວ. ໃນເມື່ອເຮົາກົດປຸ່ມຕົວນັ້ນແລ້ວ ເຮົາມາກົດປຸ່ມຕົວນີ້ແຫຼະ, ຢ້ຳຕົວນີ້ແຫຼະ ຍໍເບິ່ງກໍໄດ້ ຕົວນີ້ ແລ້ວມັນຈະເຂົ້າສູ່ໜ້າຈໍແບບນີ້. ໃນເມື່ອວ່າມັນເຂົ້າສູ່ໜ້າຈໍແບບນີ້ ເຮົາເລີ່ມມາເຮັດວຽກກັນເລີຍ. ສັງເກດນະ ໃຫ້ເຮົາເລື່ອນປຸ່ມນີ້ເນາະ, ປຸ່ມອັນນີ້ມັນຈະເລື່ອນຂ້າງຂວາຊ້າຍເນາະ ຂຶ້ນເທິງລຸ່ມເນາະ. ສະນັ້ນ ໃຫ້ເຮົາມາເລື່ອນ, ເວລາເຮົາເລື່ອນຂ້າງນີ້ປຶບເນາະ ລະບົບຂອງມັນ ໜ້າຈໍມັນກໍຈະມີການເລື່ອນໄປນຳກັນ ເຫັນບໍ່? ເຮົາສາມາດເຂົ້າໄປຕັ້ງຄ່າຫຍັງຕ່າງໆຢູ່ໃນລະບົບນີ້ເລີຍເນາະ. ເຊາະຫາໂຕທີ່ບູດນີ້ເນາະ, ຕົວນີ້ ຄລິກປຸ່ມນີ້ ແລ້ວກໍເລື່ອນລົງ, ກົດນີ້ ເລື່ອນລົງ. ລະບົບມັນຈະເປັນຂອງ SSD ແລ້ວຕົວນີ້ຈະເປັນຊ່ອງຂອງ USB. ຊ່ອງ USB ຕົວນີ້ກໍຄືມັນຈະເປັນຂອງບລັອກຂອງເຮົາ, ບລັອກຂໍ້ມູນທີ່ເຮົາຕ້ອງການລົງວິນໂດ. ສະນັ້ນໃຫ້ເຮົາເອັນເຕີຢູ່ບ່ອນຕົວນີ້, ເລືອກມັນເປັນສີຂາວນີ້ປຶບເນາະ, ໃຫ້ເຮົາເອັນເຕີ, ເອັນເຕີກັບຕົວນີ້, ຄລິກປຶບ. ຕອນນີ້ໃຫ້ເຮົາບູດວິນໂດນີ້ ເພື່ອຕ້ອງການລົງວິນໂດເນາະ, ເຮົາຕ້ອງການໃຫ້ມັນລົງວິນໂດເນາະ, ເຮົາກໍເລື່ອນລົງໃນເມື່ອເປັນ ເຫັນບໍ່? ອັນນີ້ຄືບລັອກທຳອິດແລ້ວວ່າເລື່ອນຂຶ້ນເລື່ອນລົງເນາະ. ໂຕອື່ນນີ້ຈະໃຊ້ບໍ່ໄດ້, ເມົາສ໌ກໍໃຊ້ບໍ່ໄດ້ໃນຕອນນີ້, ກໍຄືລະບົບໄບອອສທຸກຢ່າງຈະໃຊ້ບໍ່ໄດ້, ມີແຕ່ແປ້ນພິມ. ໃຫ້ເຮົາເລືອກເອົາຢູ່ທີ່ ຄືຕົວນີ້ນີ້ບອກໄດ້ເລີຍ ເມົາສ໌. ບາງຄົນນີ້ງົງ ເປັນຫຍັງເມົາສ໌ຄືບໍ່ໄດ້? ໄປເຕັກໃສ່ບ່ອນໃດມັນກໍບໍ່ໄດ້. ບອກໄດ້ເລີຍວ່າເວລາລົງວິນໂດ ເມົາສ໌ ເວລາມັນເຂົ້າສູ່ລະບົບໄບອອສ ເມົາສ໌ຈະໃຊ້ງານບໍ່ໄດ້ທຸກຢ່າງເນາະ. ຕອນນີ້ໃຊ້ໄດ້ກໍຄືມີແຕ່ບັນຊາດ້ວຍຄີບອດເນາະ ແລ້ວກໍເບິ່ງໜ້າຈໍ. ສະນັ້ນ ເຮົາມາບັນຊາລູກປຸ່ມພວກນີ້ເນາະ, ເລືອກເອົາຈະໃຫ້ມັນໄປແບບໃດ. ນີ້ ເວລາເຮົາກົດ ເຫັນບໍ່? ມັນກໍສາມາດເລື່ອນຂຶ້ນເລື່ອນລົງໄດ້. ເຮົາມາເລືອກຢູ່ທີ່ຕົວນີ້ USB ຂອງເຮົານີ້, ເຮົາກໍກົດເອັນເຕີປຶບ. ສະນັ້ນມັນຈະປ່ຽນແປງເນາະ, SSD ນີ້ຈະລົງລຸ່ມ. ໃນເມື່ອເຮົາກຳນົດລຽບຮ້ອຍແລ້ວ, ທີນີ້ໃຫ້ເຮົາກົດບັນທຶກ, ຢ່າລືມ ໃຫ້ເຮົາກົດບັນທຶກ, ກົດບັນທຶກເພື່ອຫຍັງ? ເມື່ອກີ້ນີ້ ຖ້າເຮົາຕັ້ງຄ່າແລ້ວ ຖ້າເຮົາບໍ່ກົດບັນທຶກ ມັນກໍຈະປ່ຽນແປງເນາະ, ມັນກໍຈະປ່ຽນແປງກັບຄືນຄ່າເດີມ, ມັນກໍຈະບໍ່ຖືກບູດວິນໂດຄືເກົ່າ. ເພາະສະນັ້ນ ວິທີການເຊບ ສັງເກດ ມັນຈະແຕກຕ່າງກັນເນາະ. ເຄື່ອງບາງໜ່ວຍກໍກົດຄຳວ່າ F10 ເນາະ, ກົດເຊບ. ແຕ່ຍີ່ຫໍ້ບອດ ບາງຍີ່ຫໍ້ບາງບອດກໍຈະກົດ F4 ເຫັນບໍ່? ມັນບອກວ່າເຊບ ແລະກໍຣີເຊັດເນາະ, ເຊບແລ້ວກໍມີການປ່ຽນແປງ. ເຮົາຕ້ອງເລືອກກົດ F4. F4 ນີ້ຢູ່ໃສ? ກໍຄືຢູ່ໃນແປ້ນພິມເນາະ. ໃນແປ້ນພິມຂອງເຮົາຈະມີ F4 ຢູ່ນີ້ ນີ້ F4 ເນາະ, ມັນຈະມີ F4 ຢູ່ນີ້. ເຄື່ອງບາງໜ່ວຍກໍໃຫ້ກົດ F10 ເນາະ, F10 ຢູ່ນີ້ນະ, F10 ຢູ່ນີ້ເນາະ. ສະນັ້ນນີ້ ສັງເກດງ່າຍໆວ່າລະບົບ ຖ້າເຮົາເຂົ້າສູ່ໄບອອສໄດ້ແລ້ວ ໃຫ້ເຮົາສັງເກດໂຕກົດເຮົາງ່າຍໆ ກໍຄືເນາະ ກໍຄືໂຕນີ້. ສັງເກດຢູ່ໃນນີ້ ເຄື່ອງໜ່ວຍນີ້ນີ້ ບອດໜ່ວຍນີ້ນີ້ ມັນກຳນົດໃຫ້ກົດ F4 ເປັນໂຕເຊບເນາະ. ແຕ່ເຄື່ອງອື່ນເດ ບາງລູກຄ້າຈະເວົ້າວ່າ ໂອ້ຍ ຂາຍບລັອກໃຫ້ລະກະກົດມັນຄືບໍ່ໄດ້ວະ ກົດ F4. ເອົ້າ ບາງເທື່ອບອດຂອງບອດໜ່ວຍຂອງເຈົ້າຫັ້ນນະ ມັນເປັນ F10 ເດ ມັນແຕກຕ່າງກັນ. ເພາະສະນັ້ນນີ້ ຢ່າຈື່ ຢ່າໃຊ້ຄຳວ່າຄຳພີຕາຍໂຕເນາະ, ເຮົາມີການປ່ຽນແປງໄດ້ເນາະ. ຄວາມຮູ້ບໍ່ສາມາດຢຸດນິ່ງແຄ່ພຽງຢູ່ຈຸດດຽວ, ມັນສາມາດມີການປ່ຽນແປງໄດ້. ສະນັ້ນ ອັນນີ້ຈະຂໍກົດ F4 ນະ, ຂໍກົດ F4 ເລີຍ. ກົດປຶບ ມັນຈະບອກວ່າເຊບເນາະ ຫຼືບໍ່ເຊບ. ຍີ່ຫໍ້ອື່ນຈະກົດແຕກຕ່າງກັນ, ແຕ່ຍີ່ຫໍ້ນີ້ ບອດລຸ້ນນີ້ຈະກົດແບບນີ້. ເອົາເນາະ, ເຮົາກໍກົດເລີຍ. ຫຼັງຈາກເຮົາກົດເຊບແລ້ວ ກໍຄືເມົາສ໌ມັນກໍໃຊ້ບໍ່ໄດ້ ເຮົາກໍກົດຄຳວ່າເອັນເຕີ ເອັນເຕີເຂົ້າໄປ. ທີນີ້ລະບົບລົງວິນໂດທັນທີ. ນີ້ກໍຄືວິນໂດເນາະ. ວິນໂດນີ້ເຮົາສ້າງມາປະໄວ້ໃນບລັອກໃຫ້ທ່ານແລ້ວ. ທ່ານແຄ່ພຽງເລືອກວ່າ ໃນການເລືອກກໍຄືຈະໃຊ້ເມົາສ໌ບໍ່ໄດ້ໃນຈຸດນີ້ ກໍຄືໃຫ້ເຮົາເລືອກເນາະ ເຮົາຈະກົດປຸ່ມນີ້ ເຮົາຈະກົດເອັນເຕີເລີຍບໍ່? ຄັນກົດເອັນເຕີເລີຍມັນກໍລົງ. ແຕ່ກ່ອນເຮົາຈະກົດເອັນເຕີນີ້ ໃຫ້ເຮົາເຊັກບອດຂອງເຮົານີ້ເປັນບອດຂອງ 32 ບິດ ຫຼືວ່າ 64 ບິດເນາະ. ຄັນ 64 ບິດ ກໍຕິດຕັ້ງໄດ້ງ່າຍໆເລີຍ. ໃນເມື່ອເຮົາເລືອກເປັນທີ່ຮຽບຮ້ອຍແລ້ວເນາະ ລະບົບມັນຈະມີການໂຫຼດໄຟລ໌ເຂົ້າສູ່ໃນລະບົບຕິດຕັ້ງວິນໂດທັນທີ. ໃນຕອນນີ້ແຄ່ພຽງລໍຖ້າໃຫ້ມີການປະເມີນ ແລະ ເຮົາກໍເຮັດຕາມຂັ້ນຕອນ ໃນຂັ້ນຕອນລົງຂອງວິນໂດ ກໍງ່າຍໆນະ ມັນກໍເຂົ້າມາໃນໜ້າຕ່າງນີ້. ໃນໜ້າຕ່າງນີ້ສະແດງວ່າເມົາສ໌ເຮົາເລີ່ມໃຊ້ງານໄດ້ເນາະ. ສະແດງວ່າລອງເບິ່ງຢູ່ໜ້າຈໍ ນີ້ ໜ້າຈໍກໍເລີ່ມໃຊ້ງານໄດ້. ເຮົາກໍແຄ່ພຽງກົດຄຳວ່າເນັກເນາະ ກົດເນັກ ແລ້ວກໍກົດໃນການຕິດຕັ້ງ. ແນ່ ຕໍ່ໄປການລົງວິນໂດຄອມໃຫ້ຕົວເອງກໍເປັນເລື່ອງງ່າຍໆ ບໍ່ຕ້ອງຍາກເນາະ ກໍງ່າຍໆ ສາມາດເບິ່ງຄລິບວິດີໂອນີ້ແລ້ວກໍເຮັດຕາມໄດ້. ໃນເມື່ອເຂົ້າສູ່ໜ້າຕ່າງນີ້ກໍຄືສິ່ງທີ່ເຮົາສ້າງວິນໂດຢູ່ໃນບລັອກ ເຮົາຈະບໍ່ມີຄີ ເຮົາຈະບໍ່ມີລະຫັດ ແຕ່ເຮົາຈະມາແອັກທີບອີກຄັ້ງໜຶ່ງເນາະ ອາດຈະມາແອັກທີບປົດລັອກອີກຄັ້ງໜຶ່ງ ໃນຂັ້ນຕອນທີ່ເຮົາແລ້ວ ເພື່ອວ່າຕໍ່ອາຍຸຂອງວິນໂດ ຫຼືວ່າອອບຟິດຫຍັງຕ່າງໆ. ມາຮອດຂັ້ນຕອນນີ້ ໃຫ້ເຮົາກົດໜ່ວຍນີ້ປັບ ປຶບເນາະ. ໃນເມື່ອເຮົາກົດແລ້ວ ມາຮອດໜ້າຕ່າງນີ້ ໃຫ້ເຮົາເລືອກ ເຮົາຈະໃຊ້ວິນໂດແບບໃດເນາະ ແຕ່ຂ້າພະເຈົ້າຂໍເລືອກເປັນວິນໂດຂອງວິນໂດ 10 ໂປຣກໍແລ້ວກັນເນາະ. ເລືອກ ເອົາເມົາສ໌ມາຈິ້ມໃສ່ຕົວນີ້ ກົດປຶບ ນີ້. ໃນເມື່ອເລືອກໄດ້ແລ້ວກໍກົດຄຳວ່າເນັກນີ້ເລີຍ. ມາຮອດໜ້າຕ່າງນີ້ ຄລິກໃສ່ບລັອກນ້ອຍໆນີ້ ຍອມຮັບມັນໃນການຕິດຕັ້ງເນາະ. ໃນເມື່ອເຮົາຍອມຮັບແລ້ວ ເຮົາກໍຕິກນີ້ແລ້ວ ເຮົາກໍເລື່ອນມາໃສ່ຄຳວ່າເນັກນີ້ ໃສ່ນີ້. ໃນເມື່ອຮອດຂັ້ນຕອນນີ້ແລ້ວເນາະ ອັນນີ້ຄືສອງຢ່າງເນາະ ໝາຍຄວາມວ່າຄືໂຕນີ້ນີ້ໃຫ້ເຮົາລົງທັບວິນໂດໂຕເກົ່າ. ຖ້າລົງທັບແລ້ວເນື້ອທີ່ເຮົາ ສົມມຸດເນື້ອທີ່ເຮົານ້ອຍຢູ່ແລ້ວ ມັນກໍຈະບໍ່ພໍ ຫຼືວ່າຄອມເຮົາມັນຕິດໄວຣັສແລ້ວ ຄັນເຮົາລົງທັບກໍສະແດງເຮັດໃຫ້ຄອມອືດ ຄອມຄ້າງ. ສະນັ້ນຂໍແນະນຳເລີຍ ການທີ່ເຮົາລົງຄອມ ບໍ່ວ່າເຮົາຈະລົງໃຫ້ລູກຄ້າ ຫຼືລົງໃຫ້ຄົນອື່ນ ລົງໃຫ້ຕົວເອງ ເຮົາກໍຕ້ອງແນະນຳໃຫ້ລູກຄ້າເຂົ້າໃຈກ່ອນ. ຕົວເທິງນີ້ເນາະ ສະແດງວ່າຂໍ້ມູນເກົ່າຢູ່ຊ່ອງ D ກໍຍັງຮັກສາໄວ້ຄືເກົ່າເນາະ ຕົວນີ້ເນາະ. ແຕ່ຖ້າເຮົາ ໂອ້ ມັນມີບັນຫາບໍ່ ຄອມພິວເຕີມັນກໍເກົ່າແດ່ ເຮົາຈະຕ້ອງການອັບເກຣດ ຫຼືເຮົາຕ້ອງການລົງວິນໂດເປັນເວີຊັນໃໝ່ທັງໝົດ ເຮົາຕ້ອງການຟໍແມັດ ລົບລ້າງຂໍ້ມູນ ເພື່ອວ່າລົງໄປມັນກໍຕ້ອງຄ້າງຄືເກົ່າແຫຼະ ຄັນວ່າໃຊ້ແບບເກົ່າຫັ້ນ ຮັກສາຂໍ້ມູນຫັ້ນ. ສະນັ້ນເຮົາຕ້ອງເກັບ ແລະ ກໍກູ້ຂໍ້ມູນໄວ້ກ່ອນຢູ່ໃນບລັອກ ກ່ອນເຮົາຈະລົງວິນໂດທຸກໆຄັ້ງເນາະ. ອັນນີ້ຂໍແນະນຳເນາະ ເພີ່ມເຕີມ. ສະນັ້ນນີ້ຂ້າພະເຈົ້າຈະເປັນການຟໍແມັດ ແລະ ລົງຕິດຕັ້ງໃໝ່ທັງໝົດເລີຍ. ກໍເຮັດວິທີງ່າຍໆເນາະ ເລືອກເອົາຕົວບລັອກຕົວທີສອງນີ້ ເລືອກເອົາຕົວນີ້ເນາະ. ໃນເມື່ອເລືອກເອົາບລັອກຕົວນີ້ແລ້ວກໍຄລິກເຂົ້າໄປ. ໃນເມື່ອຄລິກເຂົ້າໄປແລ້ວ ຕອນນີ້ເຮົາຕ້ອງການຟໍແມັດເນາະ ເຮົາກໍຕ້ອງການຟໍແມັດ ແຕ່ສິ່ງສຳຄັນຄືຟໍແມັດ USB ຕົວທີ່ເຮົາຈະລົງນີ້ຟໍແມັດບໍ່ໄດ້. ເຮົາຟໍແມັດແຄ່ພຽງຂໍ້ມູນທີ່ເປັນບລັອກຂອງ SSD ທີ່ເຮົາຕ້ອງການລົງວິນໂດນັ້ນເຂົ້າໄປ. ສະນັ້ນວິທີລົບກໍງ່າຍໆ ແຄ່ພຽງຄລິກຕົວທຳອິດ ແລ້ວກໍລົບ ດີເລັດເລີຍກໍໄດ້. ປຶບ ເຮົາກົດດີເລັດ ມັນກໍຈະລົບອອກໄປແລ້ວ. ໃນເມື່ອກົດແລ້ວ ກັບມາກົດຕົວທີສອງ ລົບໄປເລີຍ. ເຮົາຈະຟໍແມັດ ນີ້ ຕົວນີ້ກໍລົບ ຄລິກດີເລັດ ແລ້ວກໍກົດໂອເຄ. ໃນເມື່ອເຮົາລົບແລ້ວ ບາດນີ້ຂໍ້ມູນເຮົາຊິບໍ່ເຫຼືອຫຍັງເລີຍ ກໍຄືຕອນນີ້ກຽມຕິດຕັ້ງລົງວິນໂດໄດ້ເລີຍ. ກໍຄືເຮົາກໍ ສົມມຸດເຮົາບາງຄົນນີ້ຄິດວ່າ ໂອ້ ບລັອກ USB ເຮົາຈະລົບໄດ້ບໍ່ນີ້? ມັນລົບບໍ່ໄດ້. ເວລາເຮົາຈິ້ມປຶບນີ້ ຕົວໜັງສືໃຫ້ລົບນີ້ ຟໍແມັດນີ້ ມັນກະຈະບໍ່ມີ. ບໍ່ຕ້ອງໃຫ້ລູກຄ້າຢ້ານວ່າ ເວລາເຮົາລົງວິນໂດ ເຮົາຈະລົງຟໍແມັດຊ່ອງ USB ເຮົາ ແລ້ວເຮົາຈະລົງວິນໂດບໍ່ໄດ້. ບໍ່ຈຳເປັນເນາະ. ອັນນີ້ກໍຄືມັນບໍ່ໃຫ້ລົບຢູ່ແລ້ວໃນລະບົບ. ສະນັ້ນມັນໃຫ້ແຕະຕ້ອງໄດ້ສະເພາະຊ່ອງທີ່ເຮົາຈະລົງວິນໂດເຂົ້າໄປນັ້ນເນາະ. ໂອເຄ ໃນເມື່ອເຮົາດີເລັດທັງໝົດແລ້ວ ລຶບທັງໝົດແລ້ວ ຍັງເຫຼືອແຕ່ຊ່ອງທີ່ເຮົາຕ້ອງການລົງວິນໂດນີ້ ເຮົາກໍຈິ້ມໃສ່ຕົວນີ້ປຶບ ແລ້ວກໍໄປທີ່ເນັກທັນທີເລີຍນີ້ເນາະ ເນັກນີ້ເລີຍ. ຢູ່ຈຸດນີ້ຂໍແນະນຳອີກເທື່ອໜຶ່ງເນາະ ຫຼາຍໆຄົນນີ້ ບາງຄົນອາດຈະແບ່ງພາທິຊັນແລ້ວລົງວິນໂດ ແຕ່ສຳລັບເຄັດລັບຂອງຂ້າພະເຈົ້າຈະບໍ່ແບ່ງພາທິຊັນນະ ໃນເວລາລົງວິນໂດເດັດຂາດ. ລົງແລ້ວຈຶ່ງຄ່ອຍແບ່ງພາທິຊັນ. ຈຸດງ່າຍໆກໍຄືມັນມີເຄັດລັບເນາະ ຄືຈຸດດີ ແລະ ແຕກຕ່າງກັນເນາະ. ລາຍລະອຽດສາມາດຖາມຂ້າພະເຈົ້າໄດ້ເນາະ ຕົວນີ້ເນາະ. ແຕ່ຕົວນີ້ຂໍແນະນຳວ່າ ຫຼັງຈາກເລືອກແລ້ວ ກໍໃຫ້ກົດຄຳວ່າເນັກໄປເລີຍ. ເນັກໄປ. ໃນເມື່ອເນັກໄປແລ້ວ ຄືຈຸດນີ້ນີ້ເຮົາຕ້ອງໄດ້ລໍເນາະ. ລໍຍ້ອນຫຍັງ? ເພາະວ່າທຸກຢ່າງຈະມີການປະເມີນຜົນ. ຈຸດນີ້ມັນກໍຈະມີການປະເມີນຜົນໃນການລົງວິນໂດເນາະ. ມັນກຳລັງ ຂັ້ນຕອນນີ້ເຮົາກໍຕ້ອງໄດ້ລໍ ລໍ ເພາະວ່າທຸກສິ່ງທຸກຢ່າງມັນເປັນການທີ່ກຳລັງຕິດຕັ້ງເນາະ ກຳລັງຕິດຕັ້ງວິນໂດ ກັອບປີ້ໄຟລ໌ທັງໝົດ ໃນຂັ້ນຕອນນີ້. ເພາະສະນັ້ນເຮົາມີແຕ່ລໍຢ່າງດຽວ ຈົນກວ່າວ່າລະບົບນີ້ຈະມີການຕິດຕັ້ງສິ້ນສຸດ. ຄືໄລຍະທີ່ເຮົາຕ້ອງການລໍນີ້ ສຳຄັນກໍຄືໄຟບໍ່ໃຫ້ດັບເນາະ. ຖ້າໄຟດັບເຮົາກໍຕ້ອງເລີ່ມຕົ້ນໃໝ່ຊະໄປ. ສະນັ້ນຫ້າມທີ່ສຸດໃນຈຸດນີ້ກໍຄືຫ້າມເຮັດໃຫ້ໄຟຟ້າ ຫຼື ຄວາມດັບມີບັນຫາເນາະ, ເຮົາຈະໄດ້ເລີ່ມຕົ້ນໃໝ່. ໂອເຄ ເຮົາລໍໄປຈົນກວ່າວ່າມັນຈະສຳເລັດ. ໃນເມື່ອວ່າຕິດຕັ້ງໃກ້ໆທີ່ຈະສຳເລັດແລ້ວເນາະ, ເຮົາກໍຈະເລີ່ມເຂົ້າສູ່ໃນການປັບຕັ້ງຄ່າຫຍັງຕ່າງໆ ເພື່ອໃຫ້ສຳເລັດເສັດສິ້ນ. ຄືຕອນນີ້ນີ້ເລີ່ມລະ, ຫຼັງຈາກມັນຕິດຕັ້ງແລ້ວ ມັນກໍຈະຣີສະຕາດອີກຄັ້ງໜຶ່ງເນາະ, ມັນກໍຈະມີການຣີສະຕາດອີກຄັ້ງໜຶ່ງ ເພື່ອເຂົ້າສູ່ໃນລະບົບຂອງວິນໂດ ໃຫ້ເຮົາປັບຕັ້ງຄ່າ. ມາ ນີ້ ເຫັນບໍ່? ຄືຕອນນີ້ກໍຄືເຂົ້າສູ່ໃນລະບົບການປັບຕັ້ງຄ່າຫຍັງຕ່າງໆ ກ່ຽວກັບຊອບແວຂອງລະບົບຂອງໂປຣແກຣມ. ເພາະສະນັ້ນເຮົາມາເບິ່ງນຳກັນ ໃນເມື່ອວ່າມັນຣີສະຕາດປຶບ ເຮົາກໍຕ້ອງໄດ້ລໍ ຄືລັກສະນະແບບນີ້ແຫຼະເນາະ. ມັນຣີສະຕາດ ແລ້ວມັນກໍຈະເຂົ້າສູ່ລະບົບຂອງວິນໂດ. ເຮົາມາເບິ່ງນຳກັນ. ເຮົາຕ້ອງເຮັດຕາມຂັ້ນຕອນ. ຄັນເຮົາບໍ່ເຮັດຕາມຂັ້ນຕອນ ເຮົາຈະບໍ່ເຂົ້າໃຈ. ອັນດັບແລກກໍຄືມາຮອດຂັ້ນຕອນນີ້ ບໍ່ຕ້ອງປັບຫຍັງເທື່ອເນາະ, ເອົາຕາມທີ່ມັນກຳນົດໄວ້ໃຫ້ກ່ອນເນາະ. ຂັ້ນຕອນທຳອິດເນາະ ກະເລື່ອນມາໃສ່ຄຳວ່າ yes ນີ້ເລີຍນະ, ເລື່ອນ yes ເຂົ້າໄປປຶບເນາະ. ໃນເມື່ອຮອດຂັ້ນຕອນນີ້ກໍເຊັ່ນກັນເນາະ, ເຮົາບໍ່ຕ້ອງປ່ຽນແປງຄ່າຫຍັງໃດເນາະ, ໃຫ້ເຮົາກົດຄຳວ່າ yes ໄປກ່ອນ. ໃນເມື່ອຮອດຂັ້ນຕອນນີ້ ໃຫ້ເຮົາເລືອກແອດເອົາພາສາທີ່ເຮົາຕ້ອງການຂຽນ, ບໍ່ວ່າຈະເປັນພາສາໄທ, ພາສາລາວ, ພາສາຫວຽດ, ພາສາຈີນ ກະເຊັ່ນກັນ, ເຮົາສາມາດແອດໄດ້ໃນວິທີການຂອງເຮົາເນາະ. ວິທີແອດກະເຂົ້າມາຕົວນີ້ເລີຍເນາະ. ຂັ້ນຕອນນີ້ກະຈັບບ່ອນນີ້ແຫຼະ, ເອົາເມົາສ໌ມາບີບໃສ່ນີ້ ແລ້ວກະລາກລົງມາ. ແຕ່ຂ້າພະເຈົ້າຈະຂໍເລືອກເປັນພາສາໄທກ່ອນ. ຫຼັງຈາກນັ້ນເວລາລົງແລ້ວເຮົາຕ້ອງຄ່ອຍປັບເນາະ. ນີ້ ຫຼືຈະເລືອກເປັນພາສາລາວກໍໄດ້, ເລືອກເປັນພາສາລາວກ່ອນກໍດີ, ສຸດແລ້ວແຕ່ເນາະ. ແຕ່ສຳລັບຂ້າພະເຈົ້າຂໍເລືອກສັນຍາລັກທີ່ເຮົາມັກຂຽນກ່ອນ, ແລ້ວກໍເປັນລາວຫຼືໄທກໍເຊັ່ນກັນ ເລືອກໄດ້ເນາະ. ເຮົາກໍເລືອກເອົາຕົວໄທກ່ອນ ແລ້ວກໍຈາກນັ້ນໃຫ້ເຮົາເລືອກໄປທີ່ຄຳວ່າ next ເນາະ, ກໍກົດ next ເຂົ້າໄປ. ແລ້ວຮອດບ່ອນນີ້ກໍບໍ່ຕ້ອງການປ່ຽນແປງຫຍັງເລີຍເນາະ, ໃຫ້ເຮົາກົດຄຳວ່າ add ໄດ້ເລີຍ. ໃນເມື່ອເຮົາ add ເສັດສິ້ນ ກໍຄືເປັນການ add ພາສາເຂົ້າມາເນາະ. ຄືໃນຕອນນີ້ມາຮອດຂັ້ນຕອນນີ້ ມັນຖາມໃຫ້ເຮົາເຊື່ອມຕໍ່ຂອງ Wi-Fi, ແຕ່ແອດມິນຂໍບອກໄດ້ເລີຍວ່າ ຕອນນີ້ ຂັ້ນຕອນນີ້ບໍ່ຕ້ອງຟ້າວ add Wi-Fi ເນາະ, ກໍຄືໃຫ້ເຮົາຄລິກຕົວນີ້ໄປກ່ອນເນາະ, I don't ເນາະ. ຕົວນີ້ໃຫ້ເຮົາປະຕິເສດວ່າ ເຮົາບໍ່ມີອິນເຕີເນັດກ່ອນ. ກົດປະຕິເສດໄປ. ໃນເມື່ອກົດປະຕິເສດແລ້ວ ມາຮອດຂັ້ນຕອນນີ້ເນາະ, ໃຫ້ເຮົາເລືອກຄຳວ່າຕົວນີ້ continue ນີ້ເນາະ, ເລືອກໃນການຕິດຕັ້ງນີ້ ເລືອກເຂົ້າໄປ. ໃນເມື່ອເລືອກຮອດຂັ້ນຕອນນີ້ ໃຫ້ເຮົາມາຕັ້ງ, ອັນນີ້ຈະເປັນຂອງ user ເຮົາ, ຂຶ້ນກັບລູກຄ້າມັກຕິດຕັ້ງແບບໃດກໍສຸດແລ້ວແຕ່. ຂ້າພະເຈົ້າຂໍຕິດຕັ້ງຄຳວ່າ P ເນາະ. ຕໍ່ອັນນີ້ຕ້ອງກົດຢູ່ໃນແປ້ນພິມເດີ, ແປ້ນພິມຄີບອດເດີ P ນະ. ເລືອກ P ຈຳເມັດເນາະ, K ຈຳເມັດເນາະ, IT com. ອັນນີ້ຄືຊື່ຮ້ານຂ້າພະເຈົ້າ. ຫຼັງຈາກເຮົາກົດລຽບຮ້ອຍແລ້ວ ກໍໃຫ້ເຮົາໄປທີ່ next next. ອັນນີ້ກໍບໍ່ຕ້ອງຈຳເປັນໃສ່ລະຫັດເນາະ, ຂໍແນະນຳບໍ່ຟ້າວໃສ່, ແລ້ວກໍກົດ next. ຕິດຕາມຄລິບວິດີໂອນີ້ລາຍລະອຽດ, ຫຼັງຈາກຈົບແລ້ວເຈົ້າກໍເຂົ້າໃຈ, ເຮັດເປັນມືອາຊີບ, ເປີດຮ້ານຂາຍລົງວິນໂດໃຫ້ລູກຄ້າໄດ້ເນາະ, ຫາເງິນໄດ້ສະບາຍ. ຫຼັງຈາກນັ້ນກໍໃຫ້ກົດຄຳວ່າຍອມຮັບເລີຍເນາະ, ບໍ່ຕ້ອງປັບຄ່າຫຍັງເລີຍ, ບໍ່ຕ້ອງປິດຕ້ອງເອີດມັນຫຍັງເລີຍ, ໃຫ້ເຮົາກົດຄຳວ່າຍອມຮັບ. ໃນເມື່ອເຮົາກົດຍອມຮັບແລ້ວ ມາຮອດຂັ້ນຕອນນີ້ ໃຫ້ເຮົາໃສ່ຄຳວ່າ not now ກ່ອນເນາະ. ຄລິກເຂົ້າປຶບ ເຮົາບໍ່ຕ້ອງເຊື່ອມຕໍ່ອັນອື່ນກ່ອນ, ມັນຈະໃຊ້ເວລາດົນ. ໃຫ້ເຮົາແຄ່ພຽງຕິດຕັ້ງວິນໂດໃຫ້ມັນສຳເລັດເສັດສິ້ນກ່ອນເນາະ. ທີນີ້ລະບົບກໍມີການປະເມີນຜົນຂຶ້ນສູ່ຈໍ. ໃນເມື່ອມັນຂຶ້ນສູ່ຈໍແລ້ວ ເຮົາຊິປັບແບບໃດແດ່ນັ້ນ ເຮົາກໍເບິ່ງໃນຂັ້ນຕອນຕໍ່ໄປ ສຳລັບຄລິບວິດີໂອຂອງເຮົາ.